八、职业的表达方法，询问职业。 ໃຊ້ພາສາລາວເວົ້າເຖິງອາຊີບ, ສອບຖາມອາຊີບ. 职业 ອາຊີບ, 职业 ອາຊີບ. 医院 ໂຮງໝໍ, 医院 ໂຮງໝໍ. 护士 ນາງພະຍາບານ, 护士 ນາງພະຍາບານ. 医生 ທ່ານໝໍ, 医生 ທ່ານໝໍ. 学校 ໂຮງຮຽນ, 学校 ໂຮງຮຽນ. 老师 ອາຈານ, 老师 ອາຈານ. 学生 ນັກຮຽນ, 学生 ນັກຮຽນ. 公司 ບໍລິສັດ, 公司 ບໍລິສັດ. 会计 ນັກບັນຊີ, 会计 ນັກບັນຊີ. 警察 ຕຳຫຼວດ, 警察 ຕຳຫຼວດ. 警察局 ກົມຕຳຫຼວດ, 警察局 ກົມຕຳຫຼວດ. 商人 ນັກທຸລະກິດ, 商人 ນັກທຸລະກິດ. 个体商户 ເຮັດວຽກສ່ວນຕົວ, 个体商户 ເຮັດວຽກສ່ວນຕົວ. 理发师 ຊ່າງຕັດຜົມ, 理发师 ຊ່າງຕັດຜົມ. 理发店 ຮ້ານຕັດຜົມ, 理发店 ຮ້ານຕັດຜົມ. 对话练习。你是做什么工作？ ເຈົ້າເຮັດວຽກຫຍັງ？ 也可以说 ເຈົ້າເຮັດອາຊີບຫຍັງ？ 我是老师，你呢？ ຂ້ອຍເປັນອາຈານ, ເຈົ້າເດ？ 我是医生， ຂ້ອຍເປັນທ່ານໝໍ. 你在哪里工作？ ເຈົ້າເຮັດວຽກຢູ່ໃສ？ 在熊猫汉语学校，你呢？ ຢູ່ໂຮງຮຽນພາສາຈີນແພນດ້າ, ເຈົ້າເດ？ 我在湄公河医院工作。 ຂ້ອຍເຮັດວຽກຢູ່ໂຮງໝໍແມ່ຂອງ.